ໄດ້ຢູ່ ບ່າວໄລກ້າມໃຫຍ່. ໂອ້ ຍ່ອງບໍ່ໄດ້ເດ້ຂ້ອຍ. ເອົາ ເອີ ເອົາ. ເປັນແນວໃດ? ຮະ? ເອີຍເນາະ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຢູ່ກັບນ້ອງບີເພິ່ນເນາະ ໂອ້ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີເນາະ ທາງຊ່ອງນ້ອງບີ ແລ້ວກະ ໂດຍ ຊ່ອງບ່າວໄລເນາະ ພີ່ນ້ອງເອີຍ. ພົບເຈີກັນຢູ່ບ້ານນ້ອງນ້ອຍເນາະ ພີ່ນ້ອງເອີຍ. ເອົາ ຫຼັງຈາກທີ່ທາງບ່າວໄລໄດ້ປ່ອຍຄລິບລົງໄປມື້ວານເນາະ ພີ່ນ້ອງເອີຍ ທີ່ວ່າຢູ່ໃນຖຽງນັ້ນແຫຼະ ພີ່ນ້ອງເອີຍ. ໂດຍ ກໍມີທາງ FC ເພິ່ນຄອມເມັນເຂົ້າມາຫຼາຍ ພີ່ນ້ອງເອີຍ. ລົດທົວຈອດໜ້າບ້ານເຕັມຢູ່ເນາະ ພີ່ນ້ອງເອີຍ. ວ່າສາຍບຸນ ສາຍບຸນເດີ ສາຍຫາຄູ່ວ່າເນາະ ຄອນເທັນແນວນີ້ບໍ່ເອົາເດີວ່າເນາະ ພີ່ນ້ອງເອີຍ. ຊິຫາຄູ່ຫຼືຊິເຂົ້າມາຊ່ອຍວ່າເນາະ ກໍມີຫຼາຍ ພີ່ນ້ອງເອີຍ ຄອມເມັນນະ. ໂດຍ ມີຫຼາຍເນາະ ຊິເລີກຕິດຕົງຕິດຕາມນຳກໍມີເນາະ. ເອົາ ກ່ອນອື່ນກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີເນາະ ທີ່ໄດ້ຖ່າຍທຳ ຫຼືວ່າເຮັດຄອນເທັນນີ້ລົງໄປເນາະ ພີ່ນ້ອງ. ກະບາງສິ່ງບາງຢ່າງກະຮູ້ເທົ່າບໍ່ເຖິງການເນາະ ພີ່ນ້ອງເອີຍ. ໂດຍ ກະຕ້ອງຂໍໂທດຂໍອະໄພຫຼາຍໆ. ກະຄືທາງນ້ອງເພິ່ນກະອາດຈະຍັງບໍ່ເຂົ້າໃຈໃນວຽກທີ່ເຮົາເຮັດ ຫຼືວ່າອັນນີ້ ນ້ອງເພິ່ນກະອາດຊິເວົ້ານົວຫົວມ່ວນໄປເນາະ. ຄືທາງນ້ອງນ້ອຍເພິ່ນຫັ້ນກະ ພີ່ນ້ອງເອີຍ ກະເພິ່ນກະໄດ້ເວົ້າວ່າ ແລກໆເນາະ ບ່າວໄລຂຶ້ນໄປເຫັນນ້ອງເພິ່ນ ທາງນ້ອງບີເພິ່ນນີ້ ເຮົາຂຶ້ນໄປໂຫຼດຄລິບ ໄປໂຫຼດຄລິບ ພີ່ນ້ອງເອີຍ. ແມ່ນ ເພາະວ່າສັນຍານຢູ່ເຮືອນນ້ອງເພິ່ນນີ້ນະ ມີແຕ່ຢູ່ເທິງຫັ້ນ. ແມ່ນ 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 ຢູ່ແຖວນີ້ຄືຊິບໍ່ໄດ້ເລີຍ ເພາະວ່າ ໂດຍ ໃຜມາກໍຕ້ອງຂຶ້ນໄປນັ່ງໂຫຼດຄລິບ ແມ່ນ ແມ່ນ ຢູ່ເທິງນັ້ນ ໂຫຼດຄລິບຢູ່ຫັ້ນ ພີ່ນ້ອງ. ໂດຍ ແລ້ວກໍພໍດີວ່າທາງບ່າວບຸນບ້ານປ່າເພິ່ນຖ່າຍຄລິບຖ່າຍຫຍັງແລ້ວ ແລ້ວທາງບ່າວບຸນບ້ານປ່າເພິ່ນເອົາໝາກສົ້ມໃຫ້ ແລ້ວທາງນ້ອງນ້ອຍເພິ່ນກໍເລີຍຫິ້ວມາໃຫ້ທາງ ໃຫ້ເຮົາ ໃຫ້ທາງນ້ອງບີເພິ່ນໄດ້ກິນເນາະ. ໂດຍ ທາງບ່າວໄລກໍຊິແຊວເລ່ນໆຫັ້ນແຫຼະເນາະ ພີ່ນ້ອງເອີຍ ແຊວເລ່ນໆຫັ້ນແຫຼະ. ແລ້ວກໍເລີຍ ເອົ້າ ມາທາງນີ້ລະບໍ່? ບ່າວໄລກໍເລີຍວ່າທາງນີ້ເລີຍ ນ້ອງ ເອົ້າ ນ້ອງນິວຊິບໍ່ອົກຫັກບໍ່ເນາະ ວ່າ ແຕ່ທາງນ້ອງນ້ອຍເພິ່ນກໍເລີຍວ່າ ອາດຈະເວົ້າເລ່ນໆ ຫຼືວ່າຈັ່ງໃດກະຍັງບໍ່ຮູ້ເນາະ ໂຕນີ້ພີ່ນ້ອງເອີຍ. ແຕ່ກະ ໂດຍ ຄອນເທັນຫັ້ນແຫຼະພີ່ນ້ອງເອີຍ. ໂດຍ ເຮົາກະບໍ່ໄດ້ຄິດວ່າຈິງຈັງ ຄືທາງນ້ອງບີເພິ່ນກະບໍ່ໄດ້ຄິດຫຍັງເນາະ. ໂອ້ຍ ບໍ່ຄິດເລີຍແຫຼະ. ໂດຍ ບໍ່ໄດ້ຄິດຫຍັງພີ່ນ້ອງເອີຍ. ແມ່ນ ທາງນ້ອງບີເພິ່ນກະບໍ່ໄດ້ຄິດຫຍັງພີ່ນ້ອງເອີຍ ແຄ່ຄອນເທັນເຮັດໃຫ້ມີສີສັນ. ແມ່ນ ກະ ເພິ່ນເວົ້າຫຍອກມາ ເຮົາກະຫຍອກກັບອີ່ຫຍັງໜ້ອຍໜຶ່ງ ປະມານ ກະ ພໍໃຫ້ມີສຽງຫົວນະ. ໂດຍ ກະຄອນເທັນໂຕນີ້ກະອາດຊິບໍ່ຖືກໃຈພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີຫຼາຍໆທ່ານ ກະຕ້ອງຂໍໂທດຂໍອະໄພອີກຄັ້ງເນາະ ພີ່ນ້ອງເອີຍ ທີ່ເຮັດລົງໄປເນາະ ກະຂໍໂທດຈາກໃຈອີ່ຫຼີພີ່ນ້ອງເອີຍ. ກະ ເອົາ ໄປເບິ່ງ ໂອ້ ໄປເບິ່ງຄອມເມັນກໍ ໂອ້ຍ ໂດຍ ຄິດ ນອນຈົນບໍ່ຫຼັບເລີຍ. ໂດຍ ມື້ຄືນນີ້ ນອນບໍ່ຫຼັບເລີຍບໍ່? ແມ່ນ ໂອ້ ໄປເຫັນເລີຍກະ ບາງຄົນກໍວ່າ ໂອ້ຍ ບໍ່ເບິ່ງແລ້ວວ່າ ເລີກຕິດຕາມເລີຍເດີວ່າ. ໂດຍ ແມ່ນ ເອົາ ບໍ່ເປັນ ກະເປັນຄອນເທັນຫັ້ນແຫຼະພີ່ນ້ອງເອີຍເນາະ. ເຮັດອັນ ພໍໃຫ້ມີສີສັນໃນຄລິບຫັ້ນແຫຼະເນາະ. ທາງນ້ອງນ້ອຍເພິ່ນກະເຫັນເຮົາຫຍອກ ເພິ່ນກະຊິຫຍອກໄປນຳຫັ້ນແຫຼະເນາະ ພີ່ນ້ອງເອີຍ. ໂດຍ ແບບ ທັງແບບວ່າເຮົາຖ່າຍແຫຼະ ເຮົາກໍບໍ່ໄດ້ຕຽມຫຍັງກັນໄວ້ຫັ້ນນະພີ່ນ້ອງ. ໂດຍ ທາງບ່າວໄລກະອັນນັ້ນໄປເລີຍແຫຼະ ທາງບ່າວໄລກໍເລີຍຖາມໄປວ່າ ເອົ້າ ທາງນ້ອງນິວບໍ່ອົກຫັກບໍ່ເນາະ? ໂດຍ ແຕ່ທາງນ້ອງເພິ່ນກໍເລີຍວ່າມັກຜູ້ນີ້ເນາະ ກໍເລີຍວ່າມັກຜູ້ນີ້ ພີ່ນ້ອງ ຄົນນີ້ຫຼໍ່ວ່າ ແລ້ວນ້ອງນິວບໍ່ອົກຫັກບໍ່ວ່າເນາະ. ກະນ້ອງເພິ່ນກະ ອາດຈະບໍ່ໄດ້ຄິດຫຍັງພີ່ນ້ອງ ເພາະວ່າ ໂດຍ ແຕ່ລະຄູ່ລະຄົນມາ ນ້ອງເພິ່ນກໍຫຍອກ ຫຍອກເບິດ ຫຍອກເບິດທຸກຄົນ ບໍ່ໄດ້ແມ່ນວ່າຫຍອກແຕ່ເຮົາດອກ ແມ່ນ ບໍ່ໄດ້ຫຍອກແຕ່ນ້ອງບີໄດ໋ ຄືຊ່າງເຈາະມາແຫຼະ ໂດຍ ນ້ອງເພິ່ນກໍຫຍອກ ອ້າວ ຜູ້ບ່າວແນວນັ້ນແນວນີ້ເນາະ ໂດຍ ຫຍອກບໍ່ບອກວ່າມັກບໍ່ຮັກເບິດພີ່ນ້ອງເອີຍ. ແມ່ນ ໃຜມາກໍວ່າຫຼໍ່ເບິດ. ແມ່ນ ໃຜມາກໍວ່າຫຼໍ່ເນາະ. ໂດຍ. ທາງນ້ອງເພິ່ນກະ ເປັນຄົນເຟຣນລີຫັ້ນນະ ແມ່ນ ແບບເຂົ້າໄດ້ກັບທຸກຄົນ. ແມ່ນ ເວົ້າງ່າຍໆ ເຂົ້າໄດ້ທຸກຄົນ ຫຼິ້ນໄດ້ນຳທຸກຄົນ. ໂດຍ ພີ່ນ້ອງ ຫຼິ້ນໄດ້ທຸກຄົນ. ແຕ່ບາງສິ່ງບາງຢ່າງກໍອາດຈະບໍ່ຖືກອົກຖືກໃຈພໍ່ແມ່ພີ່ນ້ອງ FC ເນາະ. ໂດຍ. ກະ ກະຂໍໂທດນຳແຫຼະເນາະ. ໂດຍ. ເພາະວ່າເຮົາກະຂຶ້ນໄປໂຫຼດຄລິບ ພໍດີກະ ໂດຍ ຖືກຈັງຫວະແບບ ແມ່ນ ອ້າຍໄລໄປຖ່າຍເລີຍ ພີ່ນ້ອງ. ໂດຍ ກະແຊວໆຫັ້ນແຫຼະ ພີ່ນ້ອງ. ໂດຍ ແຊວມາ. ໂດຍ. ນ້ອງເພິ່ນກະ ໂອ້ ຫຍອກໆ. ໂດຍ ຫຍອກ ແພ້ຄົນລັດຟັນແນວນັ້ນແນວນີ້ ນ້ອງເພິ່ນກະເປັນເບົ້າດອກ ພີ່ນ້ອງເອີຍ. ເອົາຈົນໄປບໍ່ເປັນພຸ້ນແຫຼະ. ໂດຍ ທາງນີ້ກະຈົນໄປບໍ່ເປັນ. ກະບໍ່ໄດ້ຄິດຫຍັງເລີຍ. ໂດຍ ພໍ່ແມ່ພີ່ນ້ອງ ບໍ່ໄດ້ຄິດຫຍັງແບບເກີນອີ່ຫຍັງເລີຍຫັ້ນນະ. ໂດຍ ເຮົາມາຊ່ອຍກໍມີແຕ່ແບບມາໜ້າທີ່ຂອງເຮົານີ້ແຫຼະ. ແມ່ນ ພໍ່ແມ່ພີ່ນ້ອງ. ຄືທາງເຮົາກະເຂົ້າມາໃນນາມຊ່ອຍເຫຼືອແຫຼະເນາະ. ໂດຍ ພີ່ນ້ອງເອີຍ ກໍບໍ່ໄດ້ຄິດອີ່ຫຍັງເລີຍເຖີດປານນັ້ນ. ໂດຍ ເລື່ອງຄວາມມັກຄວາມຮັກກໍມັນກໍຂຶ້ນຢູ່ກັບຄົນສອງຄົນເນາະ. ໂດຍ ພີ່ນ້ອງເອີຍ ເຮົາກໍບໍ່ສາມາດທີ່ຊິໄປຈັບຄູ່ໃຫ້ຜູ້ນັ້ນຜູ້ນີ້ໄດ້ເນາະ. ເຮົາກໍ ໂດຍ ແຄ່ຫຍອກແຊວ ບາງເທື່ອອາດຈະເປັນຈິງກໍເປັນໄປໄດ້ເນາະ ເຮົາກໍບໍ່ຮູ້ພີ່ນ້ອງເອີຍ. ແຕ່ວ່າເລື່ອງຄວາມມັກມັນກະນັ້ນແຫຼະພີ່ນ້ອງ ຄືເວົ້າຫັ້ນແຫຼະ ຢູ່ກັບຄົນສອງຄົນ. ໂດຍ. ຄັນຄົນບໍ່ມັກກັນນີ້ ເຮົາຊິເວົ້າໃສ່ແນວໃດກະ ບໍ່ມັກ ບໍ່ມັກຄືເກົ່າພີ່ນ້ອງ. ແມ່ນ. ກະຄືທາງນ້ອງບີເພິ່ນ ເພິ່ນກະອາດຊິມີຜູ້ສາວຂອງເພິ່ນຢູ່ແລ້ວ ກະບໍ່ຮູ້ນີ້ເນາະພີ່ນ້ອງ. ໂດຍ ກະມີຢູ່ແລ້ວແຫຼະ ລະດັບນີ້ແຫຼະພີ່ນ້ອງ. ມີແລ້ວແຕ່ວ່າ ມີແລ້ວບໍ່? ຮະ? ມີແລ້ວເນາະ. ມີແລ້ວ ມີແລ້ວ. ມີແລ້ວພີ່ນ້ອງເອີຍ. ໂດຍ ເພາະວ່າທາງບ່າວໄລໄດ້ເຂົ້າໄປສ່ອງເຟສເພິ່ນຢູ່ພີ່ນ້ອງເອີຍ ເຫັນຢູ່ເນາະ. ນັ້ນແຫຼະ ທາງນ້ອງບີເພິ່ນຈັ່ງບໍ່ໄດ້ແບບວ່າ ຄືນ້ອງເພິ່ນເລົ່າວ່າມັກຮັກມາ ນ້ອງເພິ່ນກະແບບເຊີຍໆເດ້ພີ່ນ້ອງເອີຍ. ເວົ້າທາງບ່າວໄລກໍພໍເບິ່ງອອກຢູ່ເນາະ. ໂດຍ. ກະປະມານນີ້ແຫຼະເນາະພີ່ນ້ອງ. ແມ່ນ ກະແບບບາງຄຳເຮົາກໍເວົ້າໄປແບບໃຫ້ແບບ ໂດຍ ໃຫ້ມັນມີສີສັນ. ໂດຍ ຫັ້ນນະ. ຄັນເຮົາບໍ່ເວົ້າ ເຮົາ ທາງນ້ອງເພິ່ນບໍ່ຕອບໄປ ກໍຄືຊິວ່າຍິງເນາະ. ແມ່ນ ຄືວ່າຊິຍິງແທ້ວ່າ. ໂດຍ. ຄືບໍ່ຫຼິ້ນນຳນ້ອງອີ່ຫຍັງປະມານນີ້ນະ. ໂດຍ. ນ້ອງເພິ່ນກໍໃສ່ມາແບບເຕັມ ເອົາຈົນວ່າໄປບໍ່ເປັນພຸ້ນແຫຼະ. ນ້ອງເພິ່ນກໍຫຍອກຫັ້ນແຫຼະພີ່ນ້ອງເອີຍ. ຫຍອກເກັ່ງ ເພິ່ນ ຫຍອກເກັ່ງເນາະ. ເຫັນໃຜເພິ່ນກໍຫຍອກ ເພິ່ນເປັນຄົນເຟຣນລີ ໃຜພີ່ນ້ອງເອີຍ. ເຂົ້າໄດ້ກັບທຸກຄົນ ເຮຮາເນາະ. ໂດຍ ເຮຮາຄົນ ໂດຍ ຄົນບໍ່ຍິງຫັ້ນແຫຼະ ເວົ້າງ່າຍໆກະ ກະຖືວ່າບໍ່ໃຫ້ພໍ່ແມ່ພີ່ນ້ອງຄິດຫຍັງຫຼາຍເດີ. ໂດຍ. ເພາະວ່າ ຄອນເທັນເນາະ ແມ່ນ ພີ່ນ້ອງເອີຍ. ເປັນຄອນເທັນ. ແຕ່ກໍອາດຈະຮຸນແຮງໄປແດ່ໜ້ອຍໜຶ່ງ. ໂອ້ ຈົນນອນບໍ່ຫຼັບພຸ້ນແຫຼະ ໂດຍ ໄປເຫັນຄອມເມັນ. ໂອ້ ໂດຍ ເຮົາກໍບໍ່ເຄີຍມີເຫດການແບບນີ້ເດ້. ຍັງບໍ່ເຄີຍເນາະ. ແມ່ນ ໂຕເຮົາເອງກໍຫາກະເລີ່ມເຮັດຫັ້ນນະ. ໂດຍ. ແລ້ວມາເຈີແບບນີ້ ໂອ້ຍ ທໍ້ບໍ່? ເຮົາກໍຫຼາຍເຕີບແລ້ວ ເກືອບວ່າບໍ່ໄດ້ນອນເລີຍແຫຼະມື້ຄືນ. ໂດຍ. ໂອ້ ເຫັນນ້ອງເພິ່ນສົ່ງຂໍ້ຄວາມສຽງມາປະມານທ່ຽງມື້ວະ ຕີ 1 ພຸ້ນແຫຼະພີ່ນ້ອງ. ແມ່ນ ໂອ້ຍ ທາງບ່າວໄລຕື່ນຂຶ້ນມາ 7 ໂມງເຊົ້າເນາະ ເຂົ້າໄປເບິ່ງໂທລະສັບ ເຫັນນ້ອງເພິ່ນສົ່ງມາ ເອົ້າ ວ່າ ກໍໄດ້ບອກນ້ອງເພິ່ນວ່າ ເອົ້າ ບໍ່ເປັນຫຍັງເນາະ ມີແຕ່ວ່າເຮົາກໍໄປຂໍໂທດ FC ແລະ ໂດຍ ຜູ້ໃຫຍ່ໃຈດີເພິ່ນເນາະ ທີ່ອັນເຮົາໄດ້ເຮັດລົງໄປເນາະ ກະຈາກໃຈຈິງພີ່ນ້ອງເອີຍ. ໂດຍ ກໍຕ້ອງຂໍໂທດຂໍອະໄພອີກເທື່ອໜຶ່ງເນາະ ທີ່ໄດ້ເຮັດຄລິບທີ່ມັນບໍ່ເໝາະສົມເນາະ. ໂດຍ ໂດຍ ຕໍ່ໄປກະຊິບໍ່ເຮັດລະພີ່ນ້ອງ. ໂດຍ ນີ້ແຫຼະພີ່ນ້ອງເອີຍ ຄົນເຮົາຄັນມັນບໍ່ຜິດພາດ ເຮົາກໍບໍ່ມີປະສົບການເນາະພີ່ນ້ອງເອີຍ. ກະເກັບໄປເປັນບົດຮຽນ. ແມ່ນ ໜ້ອຍເນາະ ກະຊິເກັບໄປເປັນບົດຮຽນເນາະພີ່ນ້ອງເອີຍ. ໂດຍ ສິ່ງທີ່ມັນ ພໍ່ແມ່ພີ່ນ້ອງ FC ທີ່ເພິ່ນບໍ່ມັກເນາະ ເຮົາກະຊິບໍ່ເຮັດລົງໄປ ກະຊິບອກນ້ອງເພິ່ນນຳຫັ້ນແຫຼະພີ່ນ້ອງເອີຍ. ໂດຍ ແນວໃດຄວນຫຼືບໍ່ຄວນເນາະ. ໂດຍ. ຖືວ່າໜັກຢູ່. ໂດຍ. ກະເຂົ້າໃຈຫັ້ນແຫຼະເນາະ. ໂດຍ. ມັນ ກະເຂົ້າໃຈທັງ FC ເພິ່ນຄືກັນຢູ່ ພີ່ນ້ອງເອີຍ. ແມ່ນ. ເພິ່ນກະຕິດຕາມເຮົາວ່າ ເຮົາຊິຊ່ອຍເພິ່ນໄດ້ສ່ຳໃດສ່ຳໃດເນາະ. ເພິ່ນກະຢາກໃຫ້ເຫັນການຊ່ວຍເຫຼືອເກີດຂຶ້ນເນາະ. ໂດຍ. ແຕ່ເຮົາມາ ເຮົາເຮັດຄອນເທັນແນວນີ້ກະ ເພິ່ນກະຖາມມາວ່າ ມັນບໍ່ຄັກປານໃດ. ມັນບໍ່ແມ່ນໄປສາຍບຸນແລ້ວ ເພິ່ນວ່າເນາະ. ໂດຍ. ມັນຄ້າຍໆຫາຄູ່ຫາຄອງໃຫ້ເນາະ ພີ່ນ້ອງເອີຍ. ຄອນເທັນຈັບຄູ່ແລ້ວເນາະ. ໂດຍ ຄອນເທັນຈັບຄູ່ ພີ່ນ້ອງເອີຍ. ກະດຽວຈັ່ງຊິເຂົ້າໄປຖາມທາງນ້ອງເພິ່ນອີກທີ ກະໃຫ້ທາງນ້ອງເພິ່ນຂໍໂທດພໍ່ແມ່ພີ່ນ້ອງ FC ນຳອີກເທື່ອໜຶ່ງເນາະ ພີ່ນ້ອງເອີຍ. ໂດຍ. ໄປຊະ ດຽວເຂົ້າໄປຫາທາງນ້ອງເພິ່ນນຳເນາະ. ໂດຍ. ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີ ພີ່ນ້ອງເດີ ຈາກໃຈຈິງເນາະ ພີ່ນ້ອງເອີຍ ທີ່ໄດ້ເຮັດລົງໄປເນາະ ຂໍໂທດຫຼາຍໆເດີເນາະ. ໂດຍ ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນ. ໄປ. ໂອ້ ພາຍກະຕ່າໄປໃສບໍ່ຍາວ? ຮະ ແຍ່ໄຂ່ມົດແດງບໍ່? ໄປຫາແຍ່ ໄຂ່ມົດແດງ. ໂອ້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  ໄປຫາແຍ່ໄຂ່ມົດແດງ. ອີຫຍັງເຮີ້ຍ? ໂອ້ ໄດ້ຊ່ຳນີ້ບໍ່? ໃຊ່ເຮີ້ຍ ຍັງໃນກະຕ່ານະເບິ່ງ. ມີຫຍັງ? ຮະ? ມີຫຍັງ? ໂອ້ ພາຍຄືແທ້ໆ. ຊິໄປໃສນີ້? ຊິໄປໝາກກະແຕັບ. ເອົາໝາກກະແຕັບ. ໄປໝາກກະແຕັບກ່ອນເດີ. ນີ້ນະ ວ່າຫຍັງ? ໝາກກະທັນ. ນ້ຳຂ້ອຍກໍມີຢູ່. ເອົາ ກິນດີກວ່າຊະ. ກິນກະ ກິນກວ່າ ຂ້ອຍຍັງບໍ່ໄດ້ກິນຢູ່. ເອີ ໄປຊະ ໄປເອົາ ໄປຊະ ໄປ. ເອີ ໄປເນາະ. ໂດຍ ໂດຍ. ໄປກ່ອນເດີ. ໂດຍ. ໂດຍ. ມາພີ່ນ້ອງເອີຍ ໂອ້ ມານອນ ມາອາບນ້ຳຢູ່ນີ້ແລ້ວບໍ່ບັດນີ້? ຍ້າຍມາພີ້ແລ້ວເນາະ. ເອົາ ເອົາເນາະພີ່ນ້ອງເອີຍ ມາບັດນີ້ພີ່ນ້ອງເອີຍ ຫຼັງຈາກທີ່ນັ້ນເນາະ ມາຄຸຍກັນກ່ອນ ເຮົາມາ. ຫຍັງເນາະ ບັດນີ້ເນາະ? ມີເລື່ອງຕ້ອງຄຸຍ ມີເລື່ອງຕ້ອງຄຸຍເດ້ນີ້. ແນວໃດເນາະ? ຜູ້ກໍໄດ້ ເອົານີ້ແຫຼະ ແຈ້ງຢູ່ດອກ. ແຈ້ງບໍ່? ແຈ້ງຢູ່ ແຈ້ງຢູ່. ໂດຍ ດຽວຖ້າທາງບ່າວບຸນເພິ່ນມາກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ດຽວໃຫ້ທາງບ່າວບຸນເພິ່ນຖອຍລົດໃຫ້ເນາະ. ພໍດີວ່າເວົ້າກັບນ້ອງເພິ່ນເມື່ອວານນີ້ແຫຼະເນາະ ຊິຊື້ປູນຊື້ຊາຍມາເນາະ. ເອົາ ເອົາຂຶ້ນໄປນີ້ກໍໄດ້. ເອົາ ມາພີ່ນ້ອງເອີຍ ເປັນແນວໃດ? ເມື່ອຍບໍ່ມື້ນີ້? ເມື່ອຍຢູ່. ເມື່ອຍຢູ່. ໂດຍ. ເຫັນຢູ່ບໍ່? ເຫັນຢູ່ ເຫັນຢູ່ ເນາະ ເຫັນເນາະ. ໃຊ່ນີ້ມັນຄືຫຍັງ? ຮະ ໂອເຄ ໄດ້ແລ້ວ. ໂອເຄ ເນາະ. ຫຼັງຈາກທີ່ໄດ້ລົງຄລິບໄອ້ນັ້ນໄປມື້ວານນີ້ເນາະພີ່ນ້ອງ ທີ່ວ່າທາງນ້ອງເພິ່ນໄດ້ບອກວ່າມັກຜູ້ນີ້ຫັ້ນແຫຼະເນາະພີ່ນ້ອງເອີຍ. ບອກ ບໍ່ແມ່ນເດີ FC ເດີ. ບອກ FC ເພິ່ນແດ່ ຫຍອກຫຼິ້ນເພິ່ນຊື່ ຫຍອກຫຼິ້ນເພິ່ນຊື່ໆເນາະ. ແມ່ນ. ນ້ອງເພິ່ນລະ ຜູ້ໃດມານ້ອງເພິ່ນກະເວົ້າແນວນີ້ນຳເບິດທຸກຄົນພີ່ນ້ອງເອີຍ. ເພິ່ນເວົ້າແນວນີ້ຕະຫຼອດ ເພິ່ນບໍ່ໄດ້ຄິດຫຍັງຫຼອກພີ່ນ້ອງເອີຍ. ຄອນເທັນເນາະ. ເອົາ ມີແຕ່ວ່າໄອ້ນັ້ນກະ ດຽວລົດເຮົາບິດບໍ່ ໃຫ້ບ່າວບຸນເພິ່ນຖອຍລົດມາໃຫ້ນະ ຊິເອົາໄອ້ນັ້ນລົງ. ເອົາເນາະ ສາມີແຕ່ວ່າ ຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ ພີ່ນ້ອງເອີຍ ທີ່ໄດ້ ນ້ອງເພິ່ນໄດ້ເວົ້າອີ່ຫຍັງຜິດພາດໄປ ແລ້ວກະຕ້ອງຂໍໂທດຂໍອະໄພຫຼາຍໆເນາະ. ຮູ້ເທົ່າບໍ່ເຖິງການ ພີ່ນ້ອງເອີຍເນາະ. ໂດຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ໄປແລ້ວບໍ່? ໂອເຄ ໂອເຄ ໂດຍ ໂດຍ ໂດຍ. ດຽວນຳອອກໄປ ດຽວນຳອອກໄປ. ເພິ່ນຖ້າຢູ່ໃສນະ? ອໍ ບ້ານນາແພກ. ໂດຍ ພໍດີວ່າທາງພະອາຈານເພິ່ນມາເນາະ ເພິ່ນຢາກພົບຢາກພໍ້ກັບທີມງານເນາະ ພີ່ນ້ອງເອີຍ. ບໍ່ຮູ້ວ່າທາງເພິ່ນຊິເຂົ້າມານີ້ຫຼືບໍ່ເນາະ. ທາງບ່າວບຸນສາລະວັນເພິ່ນໄປຮັບຢູ່ ພີ່ນ້ອງເອີຍ. ໂດຍ. ເອົາ ກະບໍ່ມີຫຍັງເນາະ ມີແຕ່ວ່າບໍ່ໄດ້ຄິດຫຍັງເນາະ. ບໍ່ ຢອກຫຼິ້ນອ້າຍເພິ່ນຊື່ໆ ຢອກຫຼິ້ນ ພໍໄດ້ເນາະ ມ່ວນພໍໄດ້ຫົວ. ເພາະວ່າທາງອ້າຍເພິ່ນ ທາງນ້ອງວີເພິ່ນນີ້ກະມີຜູ້ສາວຢູ່ແລ້ວ ພີ່ນ້ອງເອີຍ. ໃຜມາກະຕາມ ນ້ອງເພິ່ນເວົ້າແນວນີ້ຕະຫຼອດ ພີ່ນ້ອງເອີຍ. ຄືສ້າງເຈາະນ້ຳເຈາະຫຍັງມາ ນ້ອງເພິ່ນກະຢອກ ພີ່ນ້ອງເອີຍ. ເປັນຄົນເຮຮາມັກມ່ວນ ພີ່ນ້ອງເອີຍ. ໂດຍ. ມີຫຍັງຊິເວົ້າຫຍັງກັບຜູ້ໃຫຍ່ໃຈດີ FC ເພິ່ນບໍ່? ຂໍໂທດຫຍັງເພິ່ນນັ້ນແຫຼະ ທີ່ເຮົາໄດ້ເວົ້າໄປເນາະ. ກະບໍ່ໄດ້ຄິດຫຍັງເນາະ. ກະຂໍໂທດຫັ້ນແຫຼະເນາະ ພີ່ນ້ອງເອີຍ ຈາກໃຈຈິງເນາະ. ໄປຊະ ມີຂະໜົມບໍ່? ໂດຍ. ເນາະ ນັ່ງກັນ ນັ່ງກັນສາມຄົນ ໃຫ້ແຕ່ຜູ້ດຽວ. ຢ່າໄດ້ຊະ. ຊະ ພີ່ນ້ອງເອີຍ ດຽວໄປເອົາປູນເອົາຫຍັງມາລົງນີ້ກ່ອນເນາະ. ໂດຍ. ພີ່ນ້ອງເອີຍ ສັ່ງປູນມາສອບໜຶ່ງ ແລ້ວກະແຮ່ຊາຍຢ່າງລະສອງເນາະ ພີ່ນ້ອງເອີຍ. ດຽວໃຫ້ບ່າວບຸນ ໂດຍ ສະບາຍດີ ສະບາຍດີເນາະ. ດຽວໃຫ້ທາງບ່າວບຸນເພິ່ນຖອຍມາກ່ອນ ພີ່ນ້ອງເອີຍ. ຖອຍມາ ຖອຍມາ. ເອົາມາໃສ່ກອກນ້ຳນີ້ໄວ້. ແມ່ນ ມາເຮັດກອກນ້ຳນີ້ແຫຼະ. ໂອ້ ມັນຈັ່ງບໍ່ເປື້ອນ ບໍ່ເປື້ອນ ພີ່ນ້ອງເອີຍ. ເອົາມາລົງນີ້ແຫຼະ ມາເລີຍ ມາເລີຍ. ໂອເຄ ພໍ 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 ໄດ້ບໍ່? ໄດ້ແລ້ວ ໄດ້ແລ້ວ. ໜັກໃດ ໜັກເນາະ. ເອົາຂຶ້ນຈັກຄົນເຮີ້ຍ? ສອງສາມຄົນ ໄດ້ຢູ່ ບ່າວໄລກ້າມໃຫຍ່. ໂອ້ ຍ່ອງບໍ່ໄດ້ເດ້ຂ້ອຍ. ແລ້ວໂຕນີ້ໂຍກ ຈະໂຍນຖິ້ມລົງແລ້ວບໍ່? ຮະ? ມັກຂີ້ຫີນບໍ່ນາຍ? ຊາຍ ຊາຍ. ໜັກເດ້ ໜັກ ໜັກ ໜັກ. ມານ້ອງນ້ອຍ ໜຶ່ງ ສອງ ສາມ. ມາ ພີ່ນ້ອງເອີຍ ເດີ ເອົາລົງທາງນີ້ບໍ່ ໂຕນີ້ ກໍໄດ້ນີ້ ນີ້ແລ້ວມັນໜັກ ດຶງໄປເດ້ ເຈົ້າກ້າມ ຂຶ້ນມາຊ່ອຍນີ້ ຂຶ້ນມາຊ່ອຍນີ້ ໃຫ້ບ່າວບຸນມາຮັບຢູ່ລຸ່ມລາວນີ້. ໂອ້ ດູ ໜັກ ແລ້ວ ໜັກ ໄດ້ເອົາ ໜັກນີ້ ເອົາຂຶ້ນທຸກຄົນເຮີ້ຍ ສາມ ເອົາ ໜຶ່ງ ສອງ ສາມ. ອຸ້ຍ ໜັກ ໂອ້ຍ ເອົາ ເອົາ ຂອບໃຈຫຼາຍເດີບ່າວບຸນເດີ. ຊິໄປອັນບ້ານນ້ຳແພກກ່ອນບໍ່? ໂອເຄ ໂອເຄ ດຽວຕາມ ດຽວຕາມໄປ. ໂອເຄ ຍັງເຮີ້ຍ ຮະ ນ້ຳຢາຫຍັງ ນ້ຳຢາຫຍັງ? ໃຜຊື້ມາໃຫ້ເຈົ້າ? ເຮົານີ້ແຫຼະ. ນ້ຳຢາຫຍັງ? ບໍ່ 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 ນ້ຳຢາສະຜົມຕິ? ແມ່ນ ບໍ່ ສະຜົມ ສະຜົມ. ເອົາ ດຽວຈັ່ງເຮັດພີ່ນ້ອງເອີຍ. ຊ່ວງແລງໆເຮັດກໍໄດ້ ຖ້າແດດອ່ອນກ່ອນເນາະ ໃຫ້ແດດອ່ອນກ່ອນເນາະ. ໂດຍ ເອົາລົງໄວ້ກ່ອນ ມາເປັນໄງ ມາຢູ່ນີ້ກ່ອນກໍໄດ້ ມາ ມັນຮ້ອນແດດ. ຫົວຫຍັງ? ເມື່ອຍບໍ່ ບ່າວໄລ? ມັນນ້ຳຢາ ໄອ້ຊິກະຫົວເນາະ. ເອີ ນ້ຳຢາ. ເມື່ອຍບໍ່ ບ່າວໄລ? ໃສນີ້ ນັ່ງໃສນີ້? ໂດຍ ໂດຍ. ບໍ່ມີຂີ້ໜູບໍ່? ຫື? ຢ່າມັນ ຈັ່ງວ່ານີ້ແຫຼະ ເຈົ້າມາຜູກໄວ້ແຖວນີ້ບໍ່ຊະ? ບໍ່ ຂີ້ມັນ ຢືນເອົາກໍໄດ້ຊະ. ໂດຍ ດຽວໃຫ້ທາງນ້ອງດີເພິ່ນຈັບໃຫ້. ໂດຍ. ສະເໝີກ່ອນ ຫາຍໃຈກ່ອນໜ້ອຍໜຶ່ງ. ໜັກ. ເມື່ອຍ ພີ່ນ້ອງເອີຍ. ເອົ້າ ຍັງຫາຍໃຈບໍ່ຕິດ ຍັງເມື່ອຍແຮງ. ເປັນຈັ່ງໃດຄືຈັ່ງວ່າເຫັນແລ່ນລົງພຸ້ນຕະຫຼອດເດນີ້? ໄລ່ງົວ ໄລ່ງົວ. ແມ່ນ. ເອົາ ບໍ່ໄດ້ມີຮົ້ວບໍ່? ມີ. ຮົ້ວແນວນີ້ຕິ? ແມ່ນ ເຂົ້າໄດ້ເນາະ. ແມ່ນ. ໃຫຍ່ແລ້ວບໍ່ ໝາກຖົ່ວໝາກແຕງ? ກໍຫາກະຄາດນີ້ແຫຼະ. ເພາະວ່າທາງບ່າວໄລຍັງບໍ່ເຄີຍລົງໄປເບິ່ງຈັກເທື່ອໄດ້ຢູ່ຫັ້ນພີ່ນ້ອງ. ໂດຍ. ເຈົ້າລົງໄປແລ້ວບໍ່ນ້ອງວິ? ຍັງ ຍັງ ຍັງຢູ່ເນາະ. ພັກເບິ່ງຕອນແລງໆພຸ້ນແຫຼະ. ເອີ ດຽວຊິລົງໄປເບິ່ງນຳ. ດຽວຈັ່ງລົງໄປເບິ່ງພີ່ນ້ອງ. ໂດຍ. ຍັງບໍ່ເຄີຍລົງໄປຈັກເທື່ອ ເຫັນແຕ່ທາງທີມງານເພິ່ນລົງໄປເນາະ. ໂດຍ. ມີຫຍັງແດ່ຢູ່ໃນສວນເຈົ້າ? ມີໝາກໝໍ້ ແຕງ ຖົ່ວ. ກໍໜ້າຈະພໍຢູ່ດອກເນາະ ເຮົາເອົາມາເທໄອ້ນີ້ຊື່ນີ້ເນາະ. ໂດຍ. ແຮ່ຫີນ ເອີຍ ແຮ່ຊາຍ ປູນສອບໜຶ່ງພີ່ນ້ອງເອີຍ ເອົາມາເທກັນເປື້ອນໝ່ອງວາງຄຸ ໝ່ອງລ້າງຖ້ວຍລ້າງບ່ວງນ້ອງເພິ່ນຊື່ໆ ໜ້າຈະພໍດີຢູ່ດອກ. ຊື້ມາເບິດຢູ່ ແຮ່ຊາຍນີ້ ແຮ່ຊາຍນີ້ ກະສອບລະ 25,000. ໂດຍ. ສີ່ສອບກະແສນໜຶ່ງພີ່ນ້ອງ. ໂດຍ. ພໍດີເບິດໄປຢູ່ 175,000. ປູນເດ້ຊະອ້າຍ? ປູນສອບລະ 75. ໂອ້ ເບິດຢູ່ 175,000 ພີ່ນ້ອງເອີຍ. ໂດຍ. ກະຍັງເຫຼືອຢູ່ນຳອ້າຍນີ້ກະເງິນລ້ານໜຶ່ງກະຍັງເຫຼືອເທົ່າໃດ? 175,000 ບໍ່? 175,000 ກະຍັງເຫຼືອຢູ່ 90 ເຫຼືອຢູ່ໄອ້ 700,000 ໄປ ແລ້ວ. ໂດຍ ໂດຍ ດຽວນຳໄປ ບ່າວບຸນໄປແລ້ວ. 775,000. ບໍ່ແມ່ນ 735,000. ຊື້ເບິດ 175,000 ບໍ່? 725,000. ປະມານນັ້ນແຫຼະ. ເຫຼືອຢູ່ 700,000 ເອີ ແມ່ນແຫຼະ 775,000 ມັນເບິດ 175,000 ເດ້ ຄັນວ່າ ເອົາວ່າ 170,000 ນະ ມັນຊິເຫຼືອຢູ່ 707,000 ເຫຼືອ 725,000. 725,000 ເນາະ ແມ່ນບໍ່? ບໍ່ແມ່ນ. ເຮີ້ຍ ບໍ່ແມ່ນ. ເອີ ເບິດ ເຈົ້າເບິດແສນປາຍແລ້ວຫວາ? ແມ່ນ 775,000. ເອີ ຈັ່ງຫວະ ດຽວຖ້າບວກອັນນັ້ນເອົາ. ໂດຍ ໂດຍ ພຸ້ນແຫຼະ ຊ່ວງແລງໆ ພຸ້ນແຫຼະຈັ່ງເຮັດ. ໂດຍ. ມັນແດດ ມັນຍັງແດດແຮງ. ເຮັດໄດ້ ເຮັດເປັນຢູ່ບໍ່? ບໍ່ເຄີຍ. ພໍ່ເດ້ ພໍ່ເຈົ້າເດ້? ບໍ່ເປັນ. ທັງພໍ່ກັບແມ່ໄປໃສ? ພໍ່ໄປກ່ຽວຫຍ້າ ຜູ້ໃດພໍ່ເພິ່ນນັ່ງໃນງົວ. ໂອ້ ມາແຕ່ກ່ຽວຫຍ້າ. ມາແລ້ວບໍ່? ແມ່ເມືອດອງ. ແມ່ເມືອດອງຍັງບໍ່ມາຢູ່? ຍັງ ຕອນແລງ. ຕອນແລງ ເຈົ້າບໍ່ໄດ້ເມືອບໍ່? ເມືອ ມື້ເຊົ້າເມືອຊື້ບັດ ເມືອພໍ້ກັບແມ່ຫັ້ນແຫຼະ. ເອົ້າ ຕອນແລງລາວມານອນຢູ່ພີ້ບໍ່? ແມ່ນ. ເອີ ເມືອພ້ອມກັບແມ່ຕິ? ຍ່າງເອົານີ້ບໍ່? ແມ່ນ. ບ້ານນາແຂກພີ່ນ້ອງ ພໍດີແຫຼະ ທາງທີມງານກໍເຂົ້າໄປບ້ານນາແຂກ ພໍດີວ່າມີທາງພະອາຈານເພິ່ນມາເນາະ. ເພິ່ນມາແຕ່ໃສນະ? ມາແຕ່ຝັ່ງໄທບໍ່ ຫຼືມາແຕ່ທາງໃດ? ໂອ້ ວ່າໄລ່ກໍບໍ່ໄດ້ຖາມບ່າວບຸນລາຍລະອຽດພີ່ນ້ອງ. ໂດຍ. ມີແຕ່ວ່າບ່າວບຸນເພິ່ນບອກວ່າພະອາຈານຊິມາເນາະ. ໂດຍ. ເພິ່ນຢາກພໍ້ທາງທີມງານພີ່ນ້ອງ. ໂດຍ. ບໍ່ຮູ້ວ່າເພິ່ນ ທາງບ່າວບຸນເພິ່ນໄດ້ບອກຢູ່ບໍ່ວ່າເພິ່ນຊິເຂົ້າມານີ້ຢູ່ບໍ່? ວ່າຖ້າມັນບໍ່ຄ່ຳກະເຂົ້າ. ຄັນບໍ່ຄ່ຳເພິ່ນຊິເຂົ້າມານີ້. ໂດຍ. ຟັງເບິ່ງເນາະ. ໂດຍ. ຢ້ານມັນຄ່ຳມັນມືດ. ແຕ່ເງິນສ່ວນທີ່ເຫຼືອ ຢາກໄດ້ຫຍັງ? ຢາກໄດ້ຫຍັງອີກບໍ່? ໂສ້ງເສື້ອ. ໂສ້ງເສື້ອ. ໂດຍ. ຢາກໄດ້ແບບນີ້ບໍ່ ໂສ້ງເສື້ອ? ແມ່ນ. ຊື້ເປັນຢູ່ບໍ່? ບໍ່ໄດ້. ດຽວເຮົາພາໄປຊື້ກໍໄດ້. ຟັງເບິ່ງພີ່ນ້ອງເອີຍ ດຽວຟັງເບິ່ງກ່ອນ ອາດຊິເອົາຈັ່ງໃດເນາະ. ທີ່ນົງທີ່ນອນມີຫຼືບໍ່? ບໍ່ມີ. ບໍ່ມີ. ຊື້ເປັນແບບຜ້າຫົ່ມອີ່ຫຍັງໃຫ້ລາວເດ້. ຜ້າຫົ່ມທີ່ນອນ. ທີ່ນອນ. ເພາະວ່ານ້ອງເພິ່ນນອນສາດກັບແປ້ນເລີຍນະ ເຈັບຫຼັງ. ດຽວເບິ່ງກ່ອນພີ່ນ້ອງເອີຍ ດຽວ ໂດຍ ເວົ້າທາງບໍ່ໄດ້ຊິຈັດແຈງໃຫ້ເນາະ. ໂດຍ. ຕົວໃດມັນເໝາະສົມກັບນ້ອງເພິ່ນ ເພາະວ່າໂສ້ງເສື້ອນີ້ກະເຫັນນ້ອງເພິ່ນ ຄືວ່າທາງນ້ອງນິວເພິ່ນເອົາມາໃຫ້ຢູ່ບໍ່? ໂດຍ. ເອົາຟັງເບິ່ງພີ່ນ້ອງເອີຍ ດຽວລໍລຸ້ນກັນເບິ່ງເນາະ ວ່າທາງບໍ່ໄດ້ຊິຊື້ຫຍັງມາໃຫ້ນ້ອງເພິ່ນເນາະ. ລໍຕິດຕາມຮັບຊົມເບິ່ງພີ່ນ້ອງເອີຍ. ກະນັ້ນແຫຼະ ຊ່ວງແລງ ໆ ເຂົ້າມາໃໝ່ອີກ. ເຂົ້າມາໃໝ່ແລ້ວກະດຳເນີນການ. ທາງພໍ່ເຈົ້າເຮັດເປັນບໍ່ອັນນີ້? ບໍ່ເປັນ. ເທປູນນະ? ບໍ່ເຄີຍເຮັດ. ນ້ອງບີເປັນບໍ່? ເຮັດໄດ້ບໍ່? ເປັນຢູ່ບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ຊ້ອມຢູ່ເຮືອນສາຍຟ້າເດ້. ອໍ ຊ່ວງຢູ່ເຮືອນສາຍຟ້າຫັ້ນບໍ່? ມີຈົກສ່ວນຍັງມີຢູ່ບໍ່? ສ່ວນມີຢູ່ບໍ່? ບໍ່ມີ. ສ່ວນບໍ່ມີ ສຽມ ມີແຕ່ສຽມ. ແມ່ນ ມີສຽມກັບຈົກ. ຊ່ອຍກັນເຮັດນີ້ແຫຼະພີ່ນ້ອງເອີຍ. ໂດຍ. ເຮົາປັບໜ້າດິນ ແລ້ວເຮົາກໍເອົາໄມ້ມາກັ້ນ ແລ້ວເຮົາກໍ ແມ່ນ. ກອຍປູນໃສ່ໃນນັ້ນເລີຍ. ໂດຍ ໂດຍ ໃນຫັ້ນເລີຍ. ໄດ້ ຄືຊິໄດ້ຢູ່ດອກ ບໍ່ຍາກດອກ. ໄດ້ຢູ່ດອກ. ໂດຍ ມັນບໍ່ໄດ້ມີລິງມີລາຍ ມັນບໍ່ໄດ້ ເຮົາບໍ່ໄດ້ຈັບອີ່ຫຍັງມາກມາຍດອກ ບໍ່ໄດ້ວັດ ບໍ່ໄດ້ແທກ ພີ່ນ້ອງເອີຍ. ໂດຍ. ໄດ້ຢູ່ດອກ. ເອົ້າ ຊັ້ນແຫຼະເນາະ ອອກ ດຽວໄປຫາພະອາຈານໄວ້ບັດນີ້. ໂດຍ ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວເນາະ. ໂດຍ. ເອົາ ກ່ອນອື່ນກໍມີແຕ່ຢາກໃຫ້ເຈົ້າຂອບບຸນຂອບຄຸນທາງພໍ່ບຸນທົງຄືເກົ່າຫັ້ນແຫຼະເນາະ ທີ່ເພິ່ນໄດ້ຊື້ປູນ ຊື້ແຮ່ຊາຍນີ້ແຫຼະ ມາເທອັນ ກອກນ້ຳໃຫ້ເຈົ້າເນາະ. ໂດຍ. ເອົາ ບໍ່ເປັນ. ເອົາ ຂອບບຸນຂອບຄຸນເພິ່ນນັ້ນແຫຼະ. ຜຶກໄວ້ໄດ໋ ບັດມີໄອ້ທີມງານມາແຈ້ງຂ່າວດີນີ້ ຫຼາຍເດ້ເນາະ. ເຮົາຕ້ອງຮູ້ຈັກຂອບບຸນຂອບຄຸນຜູ້ໃຫຍ່ເພິ່ນໄດ໋. ໂດຍ. ເຮົາຊິໃຫ້ແຕ່ທາງທີມງານສອນນີ້ ມັນກະບໍ່ຄັກປານໃດແລ້ວ ເພາະວ່າເຈົ້າກະຮູ້ແລ້ວເດ້. ເຮົາຕ້ອງຝຶກຂອບບຸນຂອບຄຸນ ຢ່າງບໍ່ໄດ້ກໍຂອບບຸນຂອບຄຸນ ໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງຫັ້ນແຫຼະເນາະ. ເອົາລອງເບິ່ງດູ. ບໍ່ເປັນ. ບໍ່ເປັນ. ໂອ້ຍເນາະ. ແຮ່ໄລ່ພາເວົ້າເລີຍ ໄປແລ້ວເຈົ້າຈື່ເອົາເດີ. ຈື່ເດີບັດນີ້ ຕ້ອງຊ້ອມເດີຫຼາຍເດີ. ໂດຍ. ໂດຍ. ບອກເທື່ອດຽວນີ້ໄດ້ບາດ. ຊ້ອມໄວ້ ມັນບໍ່ຍາກດອກ. ໂດຍ. ຝຶກເອົານັ້ນແຫຼະ. ໂດຍ. ເອົາ ນົບມືຂຶ້ນເນາະ. ເອົາ ຂອບບຸນຂອບຄຸນພໍ່ບຸນທົງເດີ. ຂອບບຸນຂອບຄຸນພໍ່ບຸນທົງເດີ ທີ່ໄດ້ຊື້ປູນຊື້ຊາຍມາເທ. ໄດ້ຊື້ປູນຊື້ຊາຍມາເທ ເນາະ. ກໍຂໍໃຫ້ພໍ່ລຸງຢູ່ດີມີແຮງ. ກໍຂໍໃຫ້ພໍ່ລຸງຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີເດີ. ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ຂໍໃຫ້ໄດ້. ຂໍໃຫ້ໄດ້ ສົມຄວາມມຸ່ງມາດດັ່ງປາດຖະໜາ. ຂໍໃຫ້ໄດ້ ສົມຄວາມມຸ່ງມາດດັ່ງປາດຖະໜາ. ສົມຄວາມມຸ່ງມາດປາດຖະໜາ. ບໍ່ວ່າຊິເຮັດທຸລະກິດການງານຫຍັງ. ບໍ່ວ່າຊິເຮັດທຸລະກິດການງານຫຍັງ. ກໍຂໍໃຫ້ເຮັງໆປັງໆ. ກໍຂໍໃຫ້ເຮັງໆປັງໆ. ລ່ຳໆລວຍ ໆ. ລ່ຳໆລວຍໆ. ຕະຫຼອດປີແລະຕະຫຼອດໄປເດີພໍ່ເດີ. ຕະຫຼອດໄປເດີພໍ່ເດີ. ສາທຸເນາະ. ເອົາ ກະຈື່ເດີບັດນີ້. ເອົາ ຈື່ຢູ່ບໍ່? ເອົາ ລອງເວົ້າເບິ່ງດູ. ເຈົ້າໃຫ້ແມ່ເຈົ້າສອນເດີ. ໂດຍ. ໃຫ້ພໍ່ໃຫ້ແມ່ເຈົ້າສອນຄຳອວຍພອນທີ່ມັນດີໆຫັ້ນແຫຼະເນາະ. ໂດຍ. ອວຍພອນຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຊົດຊ່ອຍມາເນາະ. ເອົາ ກະທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ບຸນທົງເນາະ ກໍຕ້ອງຂອບບຸນຂອບຄຸນ ນົບມືຂຶ້ນເດີ. ຂອບບຸນຂອບຄຸນທາງພໍ່ບຸນທົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ຖ້າບ່າວໄລເຮັດອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພຫຼາຍໆເດີເນາະ. ກະທີ່ເຮັດລົງໄປຄລິບນັ້ນກະ FC ເພິ່ນກໍ ໂອ້ ຖະຫຼົ່ມບ່າວໄລຫຼາຍຢູ່ພີ່ນ້ອງເອີຍ. ເຈີຄືກັນພີ່ນ້ອງເອີຍ ທີ່ວ່າຍຸແຍງວ່າຫາຄູ່ຫຼືມາຊ່ອຍເນາະພີ່ນ້ອງເອີຍ. ກະທັງນີ້ທັງນັ້ນກໍຂຶ້ນຢູ່ກັບນ້ອງເພິ່ນຄົນສອງຄົນພີ່ນ້ອງເອີຍ. ເຮົາມີໜ້າທີ່ແຄ່ເວົ້າແຄ່ຄຸຍເນາະ ເປັນຄອນເທັນ ແຕ່ວ່າເຫຼືອຈາກຫັ້ນນ້ອງເພິ່ນຊິໄປຄູດຄຸຍກັນຫຼັງໄມ ຫຼືວ່ານ້ອງເພິ່ນຊິໂທລົມກັນ ເຮົາກະສຸດແລ້ວແຕ່ເພິ່ນຫັ້ນນະເນາະ ມັນເປັນເລື່ອງສ່ວນຕົວຂອງນ້ອງໆເພິ່ນພີ່ນ້ອງເອີຍ. ແຕ່ວ່າກະບໍ່ໄດ້ຄິດຫຍັງເນາະ. ໂດຍ ເຮົາກະຕ້ອງຂໍໂທດຂໍອະໄພຫຼາຍໆເດີເນາະ. ໂດຍ ໄປຊະ ກ່ອນອື່ນກໍຂໍບຸນຂອບຄຸນທັງພໍ່ບຸນທົງຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້. ກໍຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ຂໍໃຫ້ຕະຫຼອດປອດໄພເນາະ ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານໄປດົນໆເດີພໍ່ເດີ ສາທຸເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີເນາະ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ບ່າວໄລ ນ້ອງນ້ອຍ ນ້ອງຫຍັງລະ ນ້ອງບີເນາະ ລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ. ໄປພີ່ນ້ອງເອີຍ.